ໄດ້ເຊັດໃຫ້ເຂົາເຈົ້າເນາະ. ທຳອິດກໍບໍ່ຮູ້ໄດ້ ວິທີນີ້ກໍຊິເບິ່ງນ້ອງມົດ. ເຮຍ The Hero ລາວຕິ? ບໍ່ແມ່ນ ນ້ອງມົດໄກ່ໄຂ່ອາລົມດີ ນ້ອງມົດເມຍ The Hero ລາວ ລາວບໍ່ໄດ້ເຮັດກ່ຽວກັບໄຂ່ເນາະ ເຮັດກ່ຽວກັບຜ້າໄໝເນາະ. ສາມາດໄປຊື້ນຳເພິ່ນໄດ້ເດີ ຕະຫຼາດຂົວດິນເດີ ມົດມາລິດາຜ້າໄໝ. ປຸບກໍແລ່ນໄປອາບນ້ຳກ່ອນໝູ່ເລີຍ. ອັນນີ້ກໍກິນເລີຍ. ຢູ່ຄຸຍ ອັນນີ້ຫ້ອງນ້ຳນະ. ມີຫວາ? ໂອ້ ອາບນ້ຳຮ້ອນແລ້ວ. ຖ້າມີນ້ຳອຸ່ນນີ້ກໍຊິໄດ້ອາບຢູ່ ກໍຖືວ່າ ກໍບໍ່ມີນ້ຳອຸ່ນເດ້. ກໍບໍ່ຮູ້ຄືກັນ ປ່ຽນເຄື່ອງເອົາ. ອາດຈະພິຈາລະນາເຊັດເດ້. ເອີ ພິຈາລະນາ. ຕອນຮຽນຢູ່ຍີ່ປຸ່ນເນາະ ກໍບໍ່ໄດ້ອາບນ້ຳໃຫ້ທຸກຄົນເຊັດເອົາ. ເອົ້າ ບໍ່? ຕອນຢູ່ຢູໂຣບກໍເຂົາວ່າອາທິດໜຶ່ງນີ້ອາບນ້ຳສາມເທື່ອ ສ່ວນຫຼາຍກໍເຊັດເອົາ. ບໍ່ ອ່ານໜັງສືພິມ. ເອົາເບິ່ງສາລະຄະດີ. ໂອ້ ບໍ່ແມ່ນວ່າໄປເອງດອກ ເບິ່ງຈາກສາລະຄະດີ ເບິ່ງໂທລະທັດ. ເບິ່ງສະປອຍໜັງ ຕຸກໝູ ໝູແດດດຽວເນາະ ຕາກໄດ້ເຄິ່ງແດດຫັ້ນ ຊິເອົາໄປຍ່າງແບບໄຟຄ່ອຍໆຫັ້ນ. ບໍ່ຮອດແດດດຽວເນາະ ເພາະວ່າເຮັດຄ່ຳໂພດ ຊິເອົາໄປຍ່າງໄຟອ່ອນໆ ປະໄວ້ ແລ້ວກໍເອົາໄວ້ຈີ່ ເອົາໄວ້ຈີ່ ແລ້ວກໍເອົາມາທຸບເນາະ ແຊບ ກິນກັບປີ້ງຊີ້ນ. ເອີ ກິນ ຫຼົບ ເອີ ກິນກັບອັນນັ້ນ ກິນກັບຕຳແຈ່ວ ຕຳແຈ່ວມະເຂືອ ຕຳແຈ່ວມະເຂືອຍາວເນາະ. ຖ້າຍ້ອນເວລາໄດ້ຈັກ 20 ປີ ຊິໂຮບໄຂ່ນີ້ໄປແລ້ວບໍລິຈາກໃຫ້ຕົວເອງຕອນນັ້ນ. ບໍລິຈາກໃຫ້ຕົວເອງ ບໍ່ໄດ້ບໍລິຈາກໃຫ້ຄົນອື່ນໃດ. ສະໄໝແຕ່ກີ້ບໍ່ຮູ້ວ່າຄົນອື່ນຊິເປັນບໍ່ ແຕ່ວ່າຄອບຄົວເຮົາມີລູກສີ່ຄົນ ໄຂ່ໜ່ວຍໜຶ່ງນີ້ນະ ໄດ້ຜ່າສີ່ປັນກັນກິນ ສະໄໝແຕ່ກີ້. ສະບາຍດີທຸກຄົນ ມາພົບກັບຊັນນີອີກແລ້ວເນາະ ໃນຊ່ອງຊັນນີ Channel ເນາະ. ຫຼັງຈາກທີ່ກິນເຂົ້າອີ່ມແລ້ວ ພາກັນປີ້ງມັນເນາະ ປີ້ງມັນແລ້ວຖ້າກິນມັນ ກໍເລີຍວ່າພາກັນ ບໍ່ແມ່ນພາກັນດອກ ຊັນນີກໍເອົາໄຂ່ມາອະນາໄມເນາະ ມາອະນາໄມຢູ່ສວນນີ້ ແລ້ວກໍລົມກັນ ລົມກັນ ເພາະວ່າໄປຮອດເຮືອນກໍມີແຕ່ຊິໄປຈັດສົ່ງເຂົາເຈົ້າ ແລ້ວກໍແລ້ວຫັ້ນເນາະ ບໍ່ໃຫ້ເສຍເວລາ ເຮົາກໍອະນາໄມຢູ່ນີ້ ອະນາໄມຂີ້ໄກ່ອອກ ກໍນັ່ງລົມກັນ ຖ້າກິນມັນ ຍັງບໍ່ໄດ້ກິນເທື່ອ ໄປພໍເບິດສອງຫົວລະ ເຮັດໄຟຄ່ອຍໆກິນໄປເທື່ອໜ້ອຍເນາະ ຍັງບໍ່ຢາກນອນເທື່ອ ເພາະວ່າຍັງບໍ່ໄດ້ອາບນ້ຳ ແລ້ວກະປີ້ງ ບໍ່ ປີ້ງມັນແລ້ວ ແລ້ວກະຊິເອົາອັນຕຸກໝູ ໝູແດດດຽວເນາະ ຕາກໄດ້ເຄິ່ງແດດຫັ້ນ ຊິເອົາໄປຍ່າງແບບໄຟຄ່ອຍໆຫັ້ນ. ບໍ່ຮອດແດດດຽວເນາະ ເພາະວ່າເຮັດຄ່ຳໂພດ ຊິເອົາໄປຍ່າງໄຟອ່ອນໆ ປະໄວ້ ແລ້ວກະເອົາໄວ້ຈີ່ ເອົາໄວ້ຈີ່ ແລ້ວກະເອົາມາທຸບເນາະ ແຊບ ກິນກັບປີ້ງຊີ້ນ. ເອີ ກິນ ຫຼົບ ເອີ ກິນກັບອັນນັ້ນ ກິນກັບຕຳແຈ່ວ ຕຳແຈ່ວມະເຂືອ ຕຳແຈ່ວມະເຂືອຍາວເນາະ. ເຊິ່ງວ່າເມນູນີ້ຫັ້ນ ໄປເບິ່ງຢູ່ຊ່ອງສາຕີເດີ ເພາະວ່າຊິເຮັດຊ່ວຍເພິ່ນເນາະ ເພິ່ນຊິໂຊຝີມືໃນການຕຳມະເຂືອ. ເພິ່ນຊິໄດ້ກິນແຫຼະ ເພິ່ນຊິຮຽນ ຊິຮຽນຕຳມະເຂືອ ໜ້າຈະໄດ້ກິນ. ຖ້າວ່າເຮັດບໍ່ເປັນກໍຊິໄດ້ແຕ່ງໃຫ້ເພິ່ນກິນລະບັດນີ້. ຕົວນີ້ເຮົາຈະມາຂັດເນາະ ມັນເປັນຂີ້ໄກ່ເນາະ. ມະເຂືອ ມະເຂືອມັນມັກເຜັດ ມັກເກືອນະ. ເພິ່ນຕຳມາເດີນີ້ ເຜັດເລືອດຕະຫຼອດ ເຜັດຍາວ ໆ. ຕຳບໍ່ພໍດີມັນເຜັດ ຄັນຕຳວ່າພໍດີເກືອມັນເປັນ ມັນບໍ່ມັກ ມັນບໍ່ມັກເກືອ ແຕ່ມັນຄືວ່າຄືກັນ. ອັນນີ້ເຮົາກໍມາກິນໝາກມັນເນາະທຸກຄົນນີ້ ໜ້າແຊບຢູ່ນາ ເປັນຕາແຊບຢູ່ນາ. ກໍເປັນຕາແຊບຢູ່. ມັນຈະຮ້ອນເກີນເລເວວ. ປ່ອຍຢູ່ພຸ້ນກໍໄດ້. ເອົາ ນ້ຳມັນນີ້ກະຄືວ່າປີ້ງນີ້ສຸກແລ້ວ ເຮົາກະວ່າສຸກນີ້ ພໍ່ເສີດກະໝົດໄປສອງຫົວແລ້ວ. ດຽວນີ້ກະ 8 ໂມງເຄິ່ງ ຢູ່ແຖວນີ້ບໍ່ໄດ້ງຽບບໍ່ໄດ້ເຫງົາເລີຍທຸກຄົນ ສຽງລົດຜ່ານ ສຽງເພງເນາະ ດົນຕີເສບຕັ້ງແຕ່ຕອນມາພຸ້ນນະ ຈົນຮອດຕອນນີ້ ຈົນຮອດຕອນນີ້ 8 ໂມງເຄິ່ງ 9 ໂມງຍັງບໍ່ມີເຊົາ ຄຶກຄື້ນຕະຫຼອດນະ ຄຶກຄື້ນກວ່າຢູ່ໃນເມືອງ. ຢູ່ໃນເມືອງກໍຍັງມີອີກສິ່ງໜຶ່ງ. ຢູ່ໃນເມືອງຫັ້ນຍັງງຽບເຫງົາກວ່າຢູ່ພີ້ຊ້ຳ ຕ່າງແຕ່ວ່າງຽບເຫງົາຍ້ອນວ່າອີ່ພໍ່ຢູ່ຄົນດຽວ ບໍ່ມີໃຜລົມ. ເດ ເຮົາຈະເຊັດຈັ່ງຊີ້ເນາະ ມັນຈະມີຂີ້ໄກ່ ມີອີ່ຫຍັງຕິດແບບນີ້ ເຊັດປະໄວ້ ເຊັດຢູ່ສວນນີ້ແຫຼະ. ເຮົາກໍບໍ່ໄດ້ເຮັດອີ່ຫຍັງເທື່ອຫັ້ນນະ ເຮົາກໍເຊັດຂີ້ໄກ່ຂີ້ກາອອກເນາະ ເພາະວ່າເຂົາເຈົ້າມັກຕິເນາະ ຂີ້ໄກ່ຫຼາຍແທ້. ອໍແກນິກກະ ອໍແກນິກເກີນເລເວລ. ເອີ ມັນເກີນໄປ ມັນກໍຢາກເກີນຫັ້ນນະ. ເດ້ ແຕ່ມັນໂອ້ງດຽວກັນເຊັ່ນນີ້ ກໍເລີຍວ່າໄດ້ເຊັດໃຫ້ເຂົາເຈົ້າເນາະ. ທຳອິດກໍບໍ່ຮູ້ເດ້ວິທີນີ້ ກໍໄປເບິ່ງນ້ອງມົດຄືກັນ. ມົດເມຍເດີຮີໂຣລາວຕິ? ບໍ່ແມ່ນ ນ້ອງມົດໄກ່ໄຂ່ອາລົມດີ ນ້ອງມົດເມຍເດີຮີໂຣລາວ ລາວບໍ່ໄດ້ເຮັດກ່ຽວກັບໄຂ່ເນາະ ເຮັດກ່ຽວກັບຜ້າໄໝເນາະ. ສາມາດໄປຊື້ນຳເພິ່ນໄດ້ເດີ ຕະຫຼາດຂົວດິນເດີ ມົດມາລິດາຜ້າໄໝ. ເຄື່ອງສຳອາງຊ່ວງນີ້ ຊ່ວງ ເຮັດຫຼາຍຢ່າງເດ້ ຂາຍຄຣີມພ້ອມ. ຖ້າວ່າຂ້ອຍໄປຂົວດິນເນາະ ໄປຫາແລ້ວຊອກຮ້ານບໍ່ເຫັນ ຖາມໂລດ ຮ້ານນາງມົດຮູ້ຈັກໝົດເລີຍ ໝົດຕະຫຼາດຮູ້ຈັກກັນໝົດ ເພາະຕະຫຼາດມັນບໍ່ໄດ້ໃຫຍ່ຫຼາຍ. ນາງມົດ ອັນ ຮ້ານຂາຍອັນຜ້າໄໝຕະຫຼາດຂົວດິນກໍມີຄົນດຽວອີກ ກໍເລີຍວ່າຮູ້ຈັກກັນ. ປ້າ ເລີ່ມເຢັນແລ້ວເດ້ທຸກຄົນ. ເລີ່ມກະດົນແລ້ວ ຈົນນຸ່ງເສື້ອແຂນຍາວເທື່ອລະ. ເຢັນແລ້ວເດີ ອາບນ້ຳອາບໃນນີ້ກໍບໍ່ຮູ້ຊິວ່າເດີ. ພໍ່ລາວຮູ້ຄວາມລັບ ແຕ່ວ່າລາວບໍ່ບອກເຮົາ ລາວ ຕາເວັນກຳລັງຊິຕົກປຸບ ລາວແລ່ນໄປອາບນ້ຳກ່ອນໝູ່ເລີຍ. ກໍມີນ້ຳອຸ່ນເດ້ ຢູ່ພຸ້ນ ອັນຢູ່ຫ້ອງນ້ຳນະ ມີຫວາ? ໂອ້ ຂ້ານ້ອຍລອດແລ້ວ. ຖ້າມີນ້ຳອຸ່ນນີ້ກໍຊິໄດ້ອາບຢູ່ ກໍຖືວ່າ ກໍບໍ່ມີນ້ຳອຸ່ນເດ້. ກໍບໍ່ຮູ້ຄືກັນ ປ່ຽນເຄື່ອງເອົາ ອາດຈະພິຈາລະນາເຊັດຕິ. ເອີ ພິຈາລະນາ. ຕອນຮຽນຢູ່ຍີ່ປຸ່ນເນາະ ກໍບໍ່ໄດ້ອາບນ້ຳເລີຍທຸກຄົນ ເຊັດເອົາ. ມັນຊິຖາມວ່າໄປຮຽນຕອນໃດ ເພິ່ນວ່າ ຄິດວ່າປະເທດໃດຢາກໄປກໍຄິດເອົາແມ່ນບໍ່? ຕອນຢູ່ຢູໂຣບເພິ່ນກໍເວົ້າວ່າອາທິດໜຶ່ງນີ້ອາບນ້ຳສາມເທື່ອ ສ່ວນຫຼາຍກໍເຊັດເອົາ. ບໍ່ ອ່ານໜັງສືພິມ. ອໍ ເບິ່ງສາລະຄະດີ. ໂອ້ ບໍ່ແມ່ນວ່າໄປເອງດອກ ເບິ່ງຈາກສາລະຄະດີ ເບິ່ງໂທລະທັດ ເບິ່ງສະປອຍໜັງ. ບໍ່ ອ່ານໜັງສືພິມຊື່. ເຈົ້າເຄີຍໄປຫວາ? ເຈົ້າຮຽນຢູ່ພຸ້ນຫວາ? ບໍ່ ບໍ່ ເຮົາອ່ານໜັງສືພິມ. ຝົນຕົກແດດອອກ ຄິດຮອດລຳປາງ ຈະເຫັນບໍ່? ວ້າວ ເຂົາລ້ຽງມາສູ່ຟັງ. ແມ່ນຫຍັງເກາະ? ເຂົາລ້ຽງມາສູ່ຟັງ. ເຂົາລ້ຽງ. ອໍ ເຂົາລ້ຽງມາສູ່ຟັງ. ເຂົາລ້ຽງຈະເຫັນບໍ່? ບໍ່ ອ່ານໜັງສືພິມ. ສະຫຼຸບແລ້ວກໍຟັງກັນຈະມາ ຟັງກັນຈະມາ ບໍ່ມີໃຜໄດ້ໄປຈັກຄົນ. ຄິດຮອດຍີ່ປຸ່ນເດ້ ໜາວຈັ່ງຊີ້ ເຄີຍໄປຫວາ? ບໍ່ ເຮົາເບິ່ງໂທລະທັດ. ໜ່ວຍນີ້ບັກໃຫຍ່ໆ ທຸກຄົນ ໄຂ່ຢູ່ນີ້ນີ້ນະ ຖ້າໜ່ວຍໃຫຍ່ສ່ຳນີ້ລະ ເຮົາໄປຈືນລອງເບິ່ງໂລດ ຫຼືວ່າໄປຕົ້ມ ມັນມີສອງມອນໂລດລະ. ເອີ ມີສອງມອນ ມີສອງມອນ. ມື້ນັ້ນຂ້ອຍຈືນກໍຍັງມີສອງ. ເດ ມັນຈະເປັນອັນ ຕັ້ງແຕ່ອັນມີໄຂ່ມາ ເພາະວ່າອອກມາກິນແລ້ວ ອັນເລີຍມີສອງມອນ ເພາະວ່າມັນເປັນ ເລີຍກິນບໍ່ລອດ. ອີ່ພໍ່ກໍເບື່ອກິນແລ້ວທຸກຄົນ ບໍ່ໄຫວແລ້ວເພິ່ນວ່າ. ເຄີຍ ເຄີຍກິນແຕ່ໄຂ່ອັນເຈັດໜ່ວຍ ກໍເຄີຍກິນມາລະ ເອົາມາຈືນກິນ ບໍ່ກິນໃສ່ເຂົ້າ ດຽວນີ້ບໍ່ໄຫວ. ຖ້າຍ້ອນເວລາໄດ້ຈັກ 20 ປີນີ້ ຊິໂຮບໄຂ່ນີ້ໄປລະບໍລິຈາກໃຫ້ຕົວເອງຕອນນັ້ນ. ບໍລິຈາກໃຫ້ຕົວເອງ ບໍ່ໄດ້ບໍລິຈາກໃຫ້ຄົນອື່ນໃດ. ສະໄໝແຕ່ກີ້ບໍ່ຮູ້ວ່າ ອັນຄົນອື່ນຊິເປັນບໍ່ ແຕ່ວ່າຄອບຄົວເຮົາມີລູກສີ່ຄົນ ໄຂ່ໜ່ວຍໜຶ່ງນີ້ນະ ໄດ້ຜ່າສີ່ປັນກັນກິນ. ສະໄໝແຕ່ກີ້ ຄິດວ່າຢູ່ໃນອັນນະຄອນຫຼວງວຽງຈັນນີ້ ເຂົາເຈົ້າຊິບໍ່ເປັນ. ກໍຖາມລຸ້ນເອື້ອຍທີ່ຮຽນ ອັນທີ່ເຮັດວຽກນຳກັນຫັ້ນນະ ເປັນບໍ່? ເພິ່ນກໍວ່າເປັນຄືກັນ ເພາະວ່າສະໄໝນັ້ນເນາະ ຢູ່ບ້ານນອກ ຫຼືວ່າຢູ່ໃນເມືອງ ກະຫາເງິນກະຍາກຄືກັນຫັ້ນນະ. ແຕ່ກີ້ແຕ່ກ່ອນມັນບໍ່ມີໄກ່ພັນໄຂ່ດຽວນີ້ນະ ມັນອາໄສໄກ່ໄຂ່ໄກ່ລາດ ໄຂ່ໄກ່ຂ້າງຮອກຂ້າງຫ້າງນີ້ຊື່ໆ ໄຂ່ໄກ່ລາດເທົ່າມັນອັນອອກມາທາງອິດ ແຕ່ບໍ່ມີຜູ້ໃດຢາກກິນ ແຕ່ບໍ່ມີບ່ອນ ຢາກເອົາຕໍ່ຍອດ ຫ່ວງໄວ້ລູກມັນ ຫາກິນແຕ່ໄຂ່ຂ້າງຮອກຂ້າງຫ້າງ. ສ່ວນຫຼາຍໄຂ່ເນົ່າຂ້າງຫ້າງເນາະ ແຈ່ວນີ້ ແລ້ວໄຂ່ທີ່ຈະອອກມາ ໄຂ່ແນວນີ້ມັນບໍ່ມີແຕ່ກີ້. ໄດ້ກິນກໍກິນອັນຈາກໂຕເຫຼືອ ອັນເອົາໄວ້ເຮັດເຊື້ອເຮັດແນວ ບາງເທື່ອຫັ້ນເອົາໄປແລ້ວມັນບໍ່ມີລູກ ແລ້ວກໍໄດ້ກິນໂຕເນົ່າມັນ ແຕ່ວ່າແຊບໄດ໋ ຕຳແຈ່ວໄຂ່ເນົ່າ. ອັນນ່າ ເຮືອນເຂົາ ສາວໄທ ມັນເຄີຍຢູ່ນີ້ ເອື້ອຍວັນ ຊິກິນໄຂ່ຫັ້ນນະ ເປັນກ່ອງເຕັມຕູ້ເຢັນ ໄຂ່ຂ້າງຫ້າງ. ເອົາເກັບໄວ້ ເຂົາເອົາໄວ້ເຮັດອັນນ້ຳໝັກ. ໂອ້ ໂອ້ໂຫ ແນວແຊບແລ້ວເອື້ອຍວັນນະ. ໄປຕ້ມ ໄປຕົ້ມກິນ. ຈະກິນໄດ້ເຫຼີ? ມັນນົວໆເດ້ທຸກຄົນ ໄຂ່ມັນອອກແບບວ່າໄຂ່ເກືອບຊິເນົ່ານະ ເຂົາເຈົ້າເອີ້ນໄຂ່ຂ້າງຮັງຢູ່ລາວນະ. ບໍ່ແມ່ນ ໄຂ່ຂ້າງຮັງແມ່ນໄຂ່ທີ່ ໄຂ່ທີ່ມັນບໍ່ອອກ ມັນບໍ່ມີຕົວອະສຸຈິ ມັນບໍ່ມີນ້ຳເຊື້ອ. ແລ້ວເປັນໄຂ່ດາໆ ຄືໄຂ່ໄກ່ພັນນີ້ແຫຼະ ແລ້ວມີໄກ່ເປັນຟັກ ໄກ່ໄປຟັກແລ້ວ ແທນທີ່ວ່າມັນຊິເປັນໂຕ ມັນບໍ່ເປັນ ແຕ່ມອນກັບອັນໄຂ່ຂາວນີ້ມັນຈະປະສົມເຂົ້າກັນເບິດ ມັນຈະເປັນໄຂ່ເນື້ອດຽວ. ມັນບໍ່ແມ່ນວ່າໄຂ່ເນົ່າໃດ໋. ບໍ່ເນົ່າຫວາ? ບໍ່ ບໍ່ແມ່ນໄຂ່ເນົ່າ. ແຕ່ເໝັນ ແລ້ວເວລາເຮົາເອົາມາຢາມເບິ່ງ ຖ້າມັນບໍ່ມີໂຕ ບໍ່ມີຫຍັງ ເຮົາເອົາອອກມາ ເຮົາມາຕົ້ມ ມັນບໍ່ໄດ້ເໝັນເດ້ ໄຂ່ອັນນັ້ນ ໄຂ່ຂ້າງຮັງ ມັນບໍ່ແມ່ນໄຂ່ເນົ່າ. ບາງໜ່ວຍກໍເໝັນ ບາງໜ່ວຍຖ້າມັນຢູ່ດົນກໍເໝັນ. ມັນຈະມີຫຼາຍແບບອະ ບາງແບບກໍເປັນ ມີສອງຊັ້ນ ຊັ້ນໜຶ່ງແມ່ນຊັ້ນໄຂ່ແດງ ຊັ້ນໜຶ່ງຊັ້ນໄຂ່ຂາວ ບາງໜ່ວຍກໍປົນກັນໝົດ ແມ່ນໆ ເປັນສີດຳໆໄປ. ຍ້ອນອັນມັນບໍ່ມີ ມັນບໍ່ເປັນໂຕ ແລ້ວເຮົາບໍ່ຮູ້ ເຮົາໄປຈັບມາສັ່ນ ຈັບສັ່ນ ສັ່ນໆ ຄ່ອນໆ ມີລູກບໍ່ຊີ້ນະ ມັນກໍປະສົມກັນຕອນນັ້ນແຫຼະນະ. ເອົາ ວັດໄຂ່ເຂົາເດ້ຫັ້ນ ຄືກັນແຫຼະ. ໄຂ່ເຂົາກໍດຽວກັນຫັ້ນແຫຼະ ຕ່າງແຕ່ວ່າເໝັນກັບບໍ່ເໝັນເນາະ. ແຊບແຮງ. ມັນຄົນເອີ້ນຊື່ໆ ບາງຄົນໄຂ່ຂ້າງຮອກຂ້າງຮັງ ບາງຄົນກໍວ່າໄຂ່ເຂົາ ບາງຄົນກໍວ່າໄຂ່ຮວນ ອັນດຽວກັນ. ແຕ່ວ່າເຂົາກໍເຮັດເປັນອັນໄຂ່ເຂົາ ເຮັດໝ້ຽງໄປຂາຍໄດ້ເນາະ ທາງຕັ້ນເນາະ. ແມ່ນ ເປັນໄຂ່ເຂົາເລີຍ. ຢູ່ດົງປະຫຼາດ ຄັນຢາກໃຫ້ມັນເປັນໄຂ່ເຂົາກໍເອົາໄວ້ປະໄວ້ຫຼາກໍໄດ້. ໃຊ້ເວລາເປັນເດືອນ. ຮ້ານເຈ້ດອກເດ້ ຮ້ານຕຳເຈ້ດອກຢູ່ດົງປະຫຼາດນີ້ ກໍມີໄຂ່ອັນ ໄຂ່ເຂົາແຫຼະ ເຂົາມາໜຶ້ງ ເອົາມາໜຶ້ງ ແລ້ວກໍເຮັດ ເຂົາຂາຍຕຳຂາຍຫຍັງນະ ແລ້ວໄຂ່ເຂົາ ມີແກງໜໍ່ ມີຫຍັງນະ. ເອົາໄຂ່ເຂົາສະເພາະເລີຍໄປໜຶ້ງ ແຊບຫຼາຍ. ຢູ່ແຖວຫ້ອງການມັນກໍມີຄືກັນ ຕຳມັນນະແຊບໆເລີຍ ຕຳມັນ ພວກມັນຈີ່ໆ ໄປລຳກິນເລີຍ ມັນຈະຮ້ອນໆຢູ່ນະ ມັນຈະແຊບ ຄວາມຫວານກໍພໍດີ ບໍ່ຫວານເກີນໄປ. ເບິດໄປໜຶ່ງໜ່ວຍ. ຍັງຢູ່ອັນນັ້ນ? ຍັງໆ. ຖາມຊື່ໆເນາະ ບໍ່ມັກກິນ. ອີ່ພໍ່ອີ່ມລະ. ເຊັດມາສູ່ໜ່ວຍນີ້. ບໍ່ ເຊັດແຕ່ໜ່ວຍທີ່ມີຂີ້ໄກ່ຕິດ. ມັນເປື້ອນແຮງ. ເຊັດມາສູ່ໜ່ວຍ ມັນ ເຊັດແຕ່ໜ່ວຍອັນ ແຕ່ວ່າອີ່ດີກໍເຊັນ ໄຂ່ອໍແກນິກ. ເອົາໄປແລ້ວເຂົາເຈົ້າມັກທ້ວງວ່າມີຂີ້ໄກ່ ຂີ້ໄກ່ຫຼາຍໂພດ. ມາເຊັດແບບນີ້. ວິທີຫຍັງຕ່າງໆ ກໍມາຈາກຢູທູບລ້ວນໆ. ນ້ອງມົດໄຂ່ອາລົມດີ. ໄຂ່ອາລົມດີ ໄກ່ອາລົມດີ. ໄຂ່ໄກ່ອາລົມດີ. ມື້ອື່ນກໍຖ້າເອົາໄຂ່ຕອນແລງແລ້ວຈຶ່ງກັບ. ໄປນອນແລ້ວແມ່ພໍ່ ຖ້າຈະ ເອົາ ອັນນີ້ແຕກມື້ໃດນີ້ນະ? ບໍ່ ກໍບໍ່ແຕກ ແຕກສ່ວນຫຼາຍ. ພາເຂົ້າກໍບໍ່ໄດ້ມ້ຽນປານໃດທຸກຄົນ ນັ່ງຜິງໄຟກ່ອນ ໄດ້ບັນຍາກາດຕອນຍັງນ້ອຍ ຍາມໜາວ ແລ້ວກໍອ້ອມກອງໄຟ ອ້ອມໄປອ້ອມມາກັບໄຟ ດີດໃສ່ເຄື່ອງ ເປັນຮູເປັນຮູ ເປັນຮູເປັນຮູແລ້ວ ບໍ່ມີຫອມນະໂຕ ມີແຕ່ຂິວຄວັນໄຟຢ່າງດຽວ. ເຄື່ອງນັ້ນແນວນີ້ນີ້ ໄປໂຮງຮຽນກໍເປັນຮູໄຟໄໝ້ ເປັນຈ້ຳເປັນຈ້ຳ. ກິ່ນໂຕນີ້ ກິ່ນນ້ຳຫອມນີ້ແຫຼະແມ່ນຄວັນໄຟ. ເພາະວ່າໄປຮອດໂຮງຮຽນປຸບນີ້ ໜາວເດ້ເນາະ ຕອນຍ່າງໄປກໍນັ່ງຍ່າງ ບາງກຸ່ມເອົາຜ້າຫົ່ມຫໍ່ໄປ ລະບາດໄປຮອດປຸບ ແທນທີ່ວ່າໂຕເອງກຳລັງຍັງຫອມໆຢູ່ນະ ພັກຫຼິ້ນຊົ່ວໂມງທີໜຶ່ງປຸບ ກໍຈູດຂີ້ເຫຍື້ອ ຈູດຂີ້ເຫຍື້ອ ແລ້ວກໍໄປຜິງໄຟຂີ້ເຫຍື້ອຫັ້ນ ເໝັນ. ຈູດຂີ້ເຫຍື້ອ ແລ້ວກະມັນຈະເປັນກອງເດ້ ເຂົາເຈົ້າຈະຂຸດຂຸມ ແລ້ວກະຈູດຂີ້ເຫຍື້ອ ຂີ້ເຫຍື້ອຫັ້ນຈັກມີອີ່ຫຍັງຕໍ່ອີ່ຫຍັງ ກໍພາກັນໄປຜິງໄຟຫັ້ນ ເອົາຄວັນຂີ້ເຫຍື້ອຫັ້ນມາໃສ່ໂຕ ກໍບໍ່ຮູ້ຫຍັງເທົ່າໃດຕອນຍັງນ້ອຍນະ ແຕ່ວ່າຖ້າມັນໜາວ ມັນກໍໜາວແທ້ວ່າໄດ໋ ຢູ່ຫົງສານະ ຢູ່ໄຊຍະນະ ໜາວ. ຕອນຜິງໄຟກໍບໍ່ໄດ້ຢູ່ຫົງສາດອກ ໄປເຂົ້າໂຮງຮຽນຢູ່ເມືອງເງິນພຸ້ນ ໄປພຸ້ນເນາະ ເມືອງເງິນເປັນເມືອງຄົນລື້ເດ້ ກໍເວົ້າ ຈົບຈາກເມືອງເງິນເນາະ ມາຮຽນ ເວົ້າພາສາລື້ເປັນ ພາສາລື້ກໍຄ້າຍໆຄືຊຽງໃໝ່ຫັ້ນແຫຼະ ແຕ່ວ່າສຳນຽງຈະບໍ່ຄື ສຳນຽງມັນຈະບໍ່ອ່ອນສ່ຳເຂົາ ມັນຈະແຂງກວ່າ. ຄຳເວົ້າຄຳຈາກໍຄ້າຍໆກັນແຫຼະ. ອູ່ຄຳເມືອງ ອູ່ຄຳເມືອງ ເວົ້າພາສາລື້ເປັນ ແຕ່ວ່າບໍ່ໄດ້ເປັນລື້. ດຽວນີ້ມາເວົ້າກັບປະສົມປະສານແລ້ວ. ອູ່ຄຳເມືອງນີ້ແມ່ນພວກຍວນ ບໍ່ແມ່ນລື້. ຍວນລື້ບໍ່ແມ່ນດຽວກັນຫວາ? ບໍ່ແລະ ຍວນ ຍວນ ບ້ານວຽງແກ້ວແມ່ນຍວນເນາະ ຫຼືວ່າຍວນ ຍວນເດ້ແມ່ນ ລອມ ຄືເຊື້ອສາຍຈີນ ຫຼືສິບສອງປັນນາ. ສິບສອງປັນນາລື້ ພວກສິບສອງປັນນານີ້ນະພໍ່ ເຂົາຮ້ອງເພງລະບາງຄຳກໍເຂົ້າໃຈເຂົາເດ້. ແມ່ນວ່າບາງອັນທີ່ວ່າອັນຄຳສັບອັນຢູ່ເມືອງເງິນເນາະ ກັບຄຳສັບອັນນັ້ນນະ ປະສົມປະສານຫວາ? ມັນອອກອັນ ຄືແບບ ມັນຢາກລ້ຽວອອກໜ້ອຍໜຶ່ງແລ້ວ. ມັນບໍ່ແມ່ນລື້ແທ້ແລ້ວຊິວ່າ. ກະລື້ຫັ້ນແຫຼະ ແຕ່ວ່າມັນເປັນຄ້າຍໆກັບ ມັນລ້ຽວອອກມາໜ້ອຍໜຶ່ງແລ້ວ ມັນບໍ່ແມ່ນລື້ຮ້ອຍຄືອັນ ຄືສິບສອງປັນນາ. ເລືອກປະສົມ ແຕ່ວ່ານີ້ຈື່ ລອງເວົ້າເບິ່ງ ຂັບເລືອດ. ເຈົ້າ ເຈົ້າເອີຍ ເຈົ້າ ເຈົ້າແສງແສງ ປາວັດແຕ່ວັນນີ້. ກະໄດ້ຢູ່ ຕົບເຈິງ. ບາງເທື່ອເວົ້າກັບໝູ່ຄົນລື້ເນາະ ທີ່ເຂົາເຈົ້າມາເນາະ ເຂົາເຈົ້າມາຢາມ ກະເວົ້າພາສາລື້ຢູ່ ເວົ້າໄປເວົ້າມາກະມັນໄປທາງອື່ນ ບໍ່ລືມລະ ຫຼາຍປີແລ້ວເດ້ ຕັ້ງແຕ່ປີ 2005 ອັນ 2023 2005 2015 ໄດ້ 10 ປີ 16 17 18 19 20 21 22 23 18 ປີແລ້ວ. ອອກຈາກເມືອງລືມາຫັ້ນນະ ອອກມາຕັ້ງແຕ່ປີ 2005 ມາຮອດປີ 2023 ກໍ 18 ປີລະ ແຕ່ກໍຈື່ຢູ່ຄຳລື ແຕ່ວ່າບາງເທື່ອເວົ້າຫັ້ນນະ ທຳນອງມັນ ສຳນຽງເນາະ ເຂົາເອີ້ນເນາະ ສຳນຽງມັນຈະແບບວ່າບໍ່ໄປທາງລືລະ ມັນບໍ່ອ່ອນລະ ມັນຈະແກ່ນໆ ມັນຈະເປັນປະສົມປະສານໄປລະ ບາງເທື່ອກະລືປະສົມລາວໄປລະ ເຂົາເຈົ້າ ບາງເທື່ອເຮົາກໍວ່າເຮົາເວົ້າໄດ້ ບາງເທື່ອເຮົາກໍວ່າເຮົາເວົ້າໄດ້ ແຕ່ວ່າບາດເຮົາໄປລົມກັບໝູ່ທີ່ເປັນຄົນເມືອງເງິນແທ້ໆນະ ແຄ່ໄດ້ຍິນສຽງເຂົາເວົ້າຊື່ ເຮົາຍັງສະອອນແບບ ມັນເປັນແນວນີ້ ມັນຕ້ອງເປັນແນວນີ້ຊີ້ນະ ແບບເຮົາແບບບໍ່ໄດ້ເວົ້າຫຼາຍປີແລ້ວ ມັນຢາກລືມແລ້ວ ແຕ່ຖ້າເວົ້າເຂົ້າໃຈບໍ່ ເຂົ້າໃຈໝົດ ເຂົ້າໃຈໝົດທຸກອັນ ເຂົ້າໃຈເບິດ ຍັງແຕ່ບໍ່ເຂົ້າໃຈວ່າ ຍັງແຕ່ບໍ່ເຂົ້າໃຈ ຮະ? ເຂັດ ເຂັດ ລາບ ແມ່ນ ເຂັດມັນເປັນອັນວິທີ ເປັນອັນຫຍັງ ເຂົາເອີ້ນໄດ້ວ່າ ຖືເຂັດຫັ້ນຫວາ? ຖືເຂັດແມ່ນ ແມ່ນ ເຂັດ ລາບ ໜຽມ ໜຽມ ເຂັດເຂ້ວ ຄືວ່າເຈະ ຄືວ່າຈົກຂີ້ແຮ່ກັນເລີຍ ມັນຫົວແຮກໆ ມັນໜຽມ ແລ້ວມັນເຂັດ ແມ່ນຫວາ? ເຂັດເຂ້ວ ມັນຈື່ກຳລື ກະຈື່ຫຼາຍຢູ່ໄດ໋ ດຽວນີ້ກໍຍັງຈື່ຫຼາຍເນາະ ແຕ່ບາງຄຳກໍສຽງມັນບໍ່ໄດ້ເນາະ ຄືຄົກຄືສາກອີ່ຫຍັງນີ້ນີ້ ເວົ້າຕ່າງເຮົາເດ້ ຄົກກໍບໍ່ແມ່ນຄົກເນາະ ຄົກກໍ ບຶກ ບຶກ ສາກແມ່ນແກ່ນບົດ ແມ່ນບໍ່ເນາະ? ບົດແກ່ນບຶກ ແກ່ນບົດ ປະມານນີ້ ບາງເທື່ອກໍຖືກ ບາງເທື່ອກໍບໍ່ ແຕ່ກໍໝັ້ນໃຈວ່າຖືກ ໝັ້ນໃຈ ໝັ້ນໃຈກ່ອນພາສາອັງກິດ ຖາມພາສາລືເກັ່ງຫຼາຍ ພາສາອັງກິດນີ້ ກໍຍັງແບບວ່າເດົາໆຢູ່ເນາະ ຖືກບໍ່ ບໍ່ຖືກບໍ່ເນາະ ພາສາລືນີ້ໝັ້ນໃຈແບບປະລິນຍາຕີຊະ ຕ້ອງໃຊ້ ຕ້ອງໃຊ້ແນ່ໆ ມັນຕ້ອງໃຊ້ ຕ້ອງໃຊ້ແນ່ໆ ພາສາລືນີ້ມາແຂ່ງກັບຊິປະລິນຍາຕີພຸ້ນລະປະ ທຳອິດກໍບໍ່ໄດ້ຮູ້ເດ້ ໄປໃໝ່ໆນີ້ ຕຳໝາກໂກຍ ຕຳໝາກໂກຍ ອ້າວ ເອົາໝາກກ້ວຍມາຕຳຫຍັງ ຕຳໝາກໂກຍສົມມຸດ ທີ່ຈິງຕຳໝາກຫຸ່ງ ໝາກກ້ວຍ ກໍເອີ້ນກ້ວຍອີກ ໝາກໂກຍແກ້ວ ໝາກໂກຍແກ້ວລະແມ່ນອັນ ໝາກສີດາ ໝາກສີດາ ໝາກຝຣັ່ງ ຝຣັ່ງເນາະ ໝາກຝຣັ່ງກໍຊິເປັນອັນໂຕເຂົາເຈົ້າຄ້ຽວ ມັນກໍຕ່າງເຮົາຫຼາຍເດ້ ພາສາ ຄຳເວົ້າຄຳຈານີ້ນະ ແຕ່ວ່າຟັງໄປຟັງມາ ຢູ່ດົນໄປດົນມາກໍລຶ້ງ ກໍເວົ້າເປັນ. ທຳອິດເຂົາເຈົ້າຖາມອີ່ຫຍັງກໍຫົວ ຫົວຢ່າງດຽວ ໄປເຂົ້າໂຮງຮຽນໄປແລ້ວກໍ ຂີ້ອາຍນີ້ຕິ ແຕ່ທີ່ຈິງບໍ່ອາຍ ບໍ່ຮູ້ ບໍ່ຮູ້ ຖາມຫຍັງກໍມີແຕ່ຍິ້ມຢ່າງດຽວ ທີ່ຈິງບໍ່ຮູ້ພາສາລື ຢູ່ໄດ້ປະມານປີໜຶ່ງກໍຮູ້ແລ້ວ. ຕາເຂົາກໍຫົວທີ່ເຫັນ ໄໝໄທ ລອງເຕັ້ນເບິ່ງ ຖ້າລຸ້ນຢູ່ ຈັກວ່າຊິເຕັ້ນ ນອນລະແມ່ ພໍໄທຢາກນອນ. ປົກກະຕິນອນຈັກໂມງ? 8 8 ໂມງ. ໂອ້ ມື້ນີ້ນອນເດິກລະວະ ຈັກໂມງລະ? ເວົ້າເດີ ທາງແຈ້ງເດ້. ໄປສ່ອງເບິ່ງຫຍັງອີກລະ ນ້ຳ ສູດນ້ຳ ສູດນ້ຳປາ ແຊບນະ. ຈົນບໍ່ຊອບ ບໍ່ຊອບກິນມັນ. ແລ້ວເທີສະເໜີທຳໄມ? ກໍฉัນຢາກໃຫ້ເທີກິນໄງ ແບບຢາກໃຫ້ປີ້ງມັນຫັ້ນນະ ຄິດວ່າແບບວ່າຢູ່ຕອນເດິກໆຈັ່ງຊີ້ເນາະ ຕ້ອງແບບວ່າຢາກກິນຊີ້ນະ ແຕ່ວ່າຄົນທີ່ສະເໜີຫັ້ນບໍ່ມັກກິນ ບໍ່ມັກກິນ ແຕ່ເຫັນຄົນສ່ວນຫຼາຍເຂົາເຈົ້າມັກກິນ ແບບນັ່ງຜິງໄຟຈັ່ງຊີ້ລະແມ່ນອັນ ຈີ່ມັນ ຈີ່ມັນ ຈີ່ໜັງບໍ່ວະ? ຈີ່ໜັງກໍຕ້ອງແກ້ມເຫຼົ້າ ແຕ່ວ່າຈີ່ມັນນີ້ກະແກ້ມເຫຼົ້າກໍໄດ້ ແລ້ວແຕ່ສະດວກ. ຖ້າເລືອກໄດ້ ຖ້າແກ້ມເຫຼົ້າກໍເອົາຈີ່ໜັງ. ຈີ່ໜັງກໍບໍ່ມັກອີກ. ຄືທ້ອງອີກ. ไม่อร่อยเลย ไม่ชอบ ເປັນຄົນບໍ່ມັກກິນຈີ່ໜັງ ແຕ່ວ່າມັກກິນອັນຄຽບໝູ ກັບໜັງຄືກັນ ແຕ່ມັກກິນໜັງໄກ່. ໜັງໄກ່ບໍ່ມັກ. ແຊບ ແຊບເວີ ໜັງປາ ທອດໜັງປານີ້ ໂອ້ຍ ແຊບຫຼາຍ. ນັ່ງກິນເບິດມື້ກໍໄດ້ ແຊບ. ໜັງໄກ່ກໍຕ້ອງທອດກອບໆ ຈຶ່ງແຊບ. ພຸ້ນນະ ເຫັນແສງມັບໆໆໆ ຈັ່ງໃດກໍຊິໄປຊອກຫາ ຊິໄປຕາມໂຕແລ້ວເນາະ. ເຫັນບໍ່ ຢູ່ຂ່າວຫັ້ນນະ ລອຍມາ ລອຍມາ. ວ່າກະສືທີ່ຈິງແມ່ນໂຕໝູ. ອັນນັ້ນມີ ມື້ຊ່ວຍນີ້ເຫັນອັນຫງາຍທ້ອງໂຕໜຶ່ງ ທີ່ພວກວ່າຂ້າມແມ່ນ້ຳບໍ່? ເອີ ມັນບໍ່ສະ ມັນອອກກຳລັງກາຍເດ້. ມັນລອຍຕາຍ ຟຣີສະຕາຍ. ມັນບໍ່ລຶ້ງ ປົກກະຕິມັນຢູ່ໜອງທີ່ນັ້ນ ທີ່ເຮົາເອົາຜ້າຢາງໄປປູ ມັນແຄບເນາະ. ມັນບໍ່ລຶ້ງ ແລ້ວບາດນີ້ມັນຕົກເຈີຫຍັງໜ້ອຍໜຶ່ງ ມັນໂດດອອກຈາກຜ້າຢາງ. ແລ້ວບາດນີ້ຖ້າເປັນພວກປາດຸກ ຫຼືປາຄອງຢູ່ໄດ້ ແຕ່ນີ້ປານິນ. ໂອ້ຍ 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 ການຊິພໍລະໄດ໋ນີ້ນະ. ນັ່ງປີ້ງມັນ ແລ້ວກໍເອົາຊີ້ນອັນໂຕນັ້ນຫັ້ນມາຍ່າງໄຟອ່ອນໆ. ຊີ້ນເຄື່ອງແດດ ຊີ້ນເຄື່ອງແດດເນາະ ບໍ່ແມ່ນຊີ້ນແດດດຽວເດ້ ຊີ້ນເຄື່ອງແດດ. ປາເພຍຂາຍ ປາເພຍນີ້ບໍ່ເຍອະ. ມາກາງຄືນຈັ່ງຊີ້ກໍເຫັນວິຖີຊີວິດພໍ່ເນາະ ກໍຄືວ່າຕອນກາງຄືນຈັ່ງຊີ້ ກໍຍັງເລາະເບິ່ງປູເບິ່ງປາ ເປີດນ້ຳໃສ່ ນ້ຳບໍ່ພໍທຸກຄົນ ຫົດຜັກຫົດອີ່ຫຍັງກະຫົດໄດ້ເຄິ່ງໜຶ່ງ ນ້ຳເບິດ ແລ້ວກະໄດ້ເຊົາກ່ອນ 7-8 ໂມງມາຫົດອີກເທື່ອໜຶ່ງ ຫົດແລ້ວ ແລ້ວກະອາບນ້ຳ ກິນເຂົ້າ ນອນ. ຊົ່ວໂມງໜຶ່ງ ກໍບໍ່ຮູ້ຄືກັນ ເອີ ພໍກັນທຸກຄົນ. ລົ້ມຕັ້ງແຕ່ປີ້ງມັນ ຫາກໍອັນປະທານ ຈົນກິນຈົນໝົດ. ທຸກຄົນ ຄລິບນີ້ສະຕິວ່າມັນອາດຈະຍາວເກີນໄປ ແລ້ວລົມຝອຍຫຼາຍຫັ້ນນະ ມັນກະເດິກກະຄ່ຳແດ່ແລ້ວຫັ້ນນະ ກະຊິໄດ້ລາທຸກຄົນໄປແລ້ວໄດ໋ ປານອັນລຳເລື່ອງຕໍ່ກ່ອນແຫຼະເນາະ ກະຊິໄດ້ລາລົງ. ສຳລັບຄລິບນີ້ເນາະ ກະຄືການມາອະນາໄມໄຂ່ເນາະ ລົມຝອຍນຳກັນ ສາມພໍ່ລູກເນາະ ລົມກັນ ໃຫ້ມັນອັນສະຕີສຸກ ຊຳຊາມັນສະຕີສຸກ. ຊັ້ນນີ້ກໍມາອະນາໄມອັນນີ້ໄວ້ຖ້າເນາະ ແລ້ວກໍມື້ອື່ນໄປ ມື້ຮື ມື້ວັນຈັນເນາະ ກໍເອົາໄປສົ່ງເຂົາເຈົ້າເລີຍ ເພາະວ່າເຮົາອະນາໄມແລ້ວ. ມີຄົນສັ່ງເບິດແລ້ວນີ້ນະທຸກຄົນ ດຽວນີ້ເລີ່ມໄດ້ຂາຍດີແລ້ວເນາະ. ສຳລັບໃຜຢູ່ລາວຢາກອຸດໜູນກໍແຊັດມາຫາຊັນນີ້ໄດ້ເດີ ເອົາຫຼາຍຊັນນີ້ກໍໄປສົ່ງໃຫ້ເນາະ. ບໍລິເວນຢູ່ແຂວງ ຢູ່ອັນນະຄອນຫຼວງເນາະທຸກຄົນ ນະຄອນຫຼວງເນາະ ບໍລິເວນແຖວທາດຫຼວງ ແຖວດອນແດງ ແຖວນາໄຊ ແຖວ ເຂດໃນເມືອງ ໃນຕົວເມືອງ ເຂດໃນເມືອງ ເຂດອະນຸ ແຖວຕະຫຼາດເຊົ້າ ແຖວອີ່ຫຍັງໄປສົ່ງໄດ້ເນາະ ແຕ່ວ່າຕ້ອງປະມານ 10 ແຕະຊະ ເພາະວ່າຄ່ານ້ຳມັນ ຄ່າອີ່ຫຍັງເຮົາໄປເນາະ ໄດ້ໄປແລ້ວເຮົາກໍຢາກສົ່ງເປັນແບບວ່າ ສົ່ງຫຼາຍບາດດຽວຊີ້ນະ. ດຽວສຳລັບຄລິບນີ້ເນາະ ຊັນນີ້ກໍຊິໄດ້ຂໍໂຕລາໄປກ່ອນແລ້ວເນາະ ເພາະວ່າດຶກແລ້ວມັນໜາວເນາະ ກໍຊິໄດ້ພາກັນໄປອາບນ້ຳກຽມນອນແລ້ວ ມື້ອື່ນຍັງມີວຽກ. ຂ້ອຍຍາວເກີນໄປແລ້ວ ເນາະ ຂ້ອຍຍາວເກີນໄປແລ້ວເນາະ. ຊຸດນີ້ກໍສອງສາມຄລິບເນາະ. ສຳລັບຄລິບນີ້ກໍຂໍໂຕລາໄປກ່ອນ. ໃຜທີ່ມັກກໍຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ໃຫ້ຊັນນີ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຝາກຊ່ອງ The Hero ລາວແດ່ເດີ ໄປກົດຕິດຕາມໃຫ້ແດ່. ຝາກ FC ຂອງເອື້ອຍຊັນນີ້ເດີ ໄປກົດຕິດຕາມໃຫ້ແດ່. ຂອບໃຈຫຼາຍໆ ແລະ FC The Hero ລາວກໍມາຕິດຕາມອັນຊ່ອງຊັນນີ້ແດ່ເດີ. ບາຍບາຍທຸກຄົນ ເຈີກັນຄລິບໜ້າ. ສະບາຍດີ. ຂອບໃຈທີ່ຮັບຊົມຄລິບ ເດີ ກົດເດີ. ຖ້າບໍ່ກົດກໍຊິຍາວ.